ກະຂອບອົກຂອບໃຈທີ່ວ່າຜູ້ໃຫຍ່ໃຫ້ບ່າວຊາຍເປັນສະພານບຸນໃຫ້ນ້ອງ ກະບ່າວຊາຍກະຊິໄດ້ເຂົ້າມາໃຫ້ເງິນ ໃຫ້ນ້ອງເພິ່ນໄດ້ໃຊ້ຂະຍຸຂະຍາເລີຍ ເພາະວ່ານ້ອງເພິ່ນວ່າຊິອອກມື້ນີ້ນີ້ ເພິ່ນຝາກມາ. ແຕ່ວ່າລວມໝົດນີ້ ຜູ້ໃຫຍ່ຝັ່ງໄທເພິ່ນຝາກໃຫ້ 1000 ບາດ ເປັນຈຳນວນເງິນ 670,000. ຜູ້ໃຫຍ່ຢູ່ເຢຍລະມັນໃຫ້ນ້ອງ 1,600 ຫຼືວ່າ 1,600 ແຕ່ວ່າ ອີ່ຫຍັງວະ ເຂົາຫັກກະເຫຼືອ 1,545 1,046,000. ຂອບອົກຂອບໃຈອ້າຍບ່າວຊາຍທີ່ເຂົ້າມາເບິ່ງ ແລະກໍຂໍຂອບອົກຂອບໃຈແມ່ທາງຝັ່ງໄທທີ່ຝາກ ແລະພໍ່ທາງເຢຍລະມັນທີ່ຝາກເງິນມາຊ່ວຍລູກຈ່າຍຄ່າຢູ່ຄ່າຢາ. ຂໍໃຫ້ເພິ່ນຈົ່ງມີສຸຂະພາບເຂັ້ມແຂງແຂງແຮງ, ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ, ອາຍຸໝັ້ນຂວັນຍືນ, ໃຫ້ໄດ້ສົມດັ່ງປາດຖະໜາ, ເຮັດງານປະການໃດກໍຂໍໃຫ້ປະສົບຜົນສຳເລັດ, ເດີນທາງໄປມາກໍຂໍໃຫ້ລອດປອດໄພທຸກເສັ້ນທາງເດີ ສາທຸ. ພີ່ນ້ອງ ເປີດພາບມາ ບ່າວຊາຍກໍຍັງໄດ້ຢູ່ໂຮງພະຍາບານເດີພີ່ນ້ອງເນາະ ໂຮງໝໍເມືອງທ່າແຕງພີ່ນ້ອງ. ເປັນຢາກະ ບ່າວຊາຍໄດ້ໄປອອກເອົາເງິນທີ່ຜູ້ໃຫຍ່ ຫຼືວ່າຜູ້ໃຫຍ່ໃຈບຸນ ຫຼືວ່າພໍ່ແມ່ໃຈບຸນພີ່ນ້ອງ ເພິ່ນໂອນມາໃຫ້ນ້ອງ ທາງນ້ອງບຸດສະບາພີ່ນ້ອງ. ບ່າວຊາຍກໍໄດ້ອອກໄປເອົາມາແລ້ວ ກໍຊິໄດ້ເຂົ້າມາໃຫ້ນ້ອງເພິ່ນ ທາງຜູ້ໃຫຍ່ພີ່ນ້ອງເອີຍ ທາງອ້າຍບ່າວຢູ່ພຸ້ນແຫຼະ ເຢຍລະມັນພີ່ນ້ອງ ແລ້ວກະແມ່ຮັກຢູ່ຝັ່ງໄທພີ່ນ້ອງ ເພິ່ນຝາກເງິນມາ. ໂອເຄພີ່ນ້ອງ ດຽວຊິເຂົ້າໄປຫາທາງນ້ອງເພິ່ນ. ກ່ອນອື່ນກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຫຼືວ່າຜູ້ໃຫຍ່ໃຈບຸນທຸກໆທ່ານທີ່ເປັນກຳລັງຈິດກຳລັງໃຈໃຫ້ບ່າວຊາຍ. ກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ມີແຕ່ພໍ້ພີ່ນ້ອງ ເຂົ້າມາສູ່ຊ່ອງບ່າວຊາຍ Channel ຄືເກົ່າອີກພີ່ນ້ອງ. ກະເປັນຄລິບທີສອງອີກພີ່ນ້ອງ ຄລິບທີສອງຂອງມື້ເຊົ້າຂອງວັນນີ້ ກະບ່າວຊາຍໄດ້ອອກໄປກົດເງິນໃຫ້ທາງນ້ອງບຸດສະບາພີ່ນ້ອງ ທາງແມ່ໆ ຫຼືວ່າອ້າຍໆ ພໍ່ໆ ຂອງແມ່ນ້ອງບຸດສະບາ ທີ່ຝາກເງິນມາໃຫ້ໃຊ້ຄ່າຢູກຄ່າຢາໃຫ້ນ້ອງແຫຼະພີ່ນ້ອງເອີຍ. ກະຊິໄດ້ເຂົ້າໄປມອບໃຫ້ນ້ອງເພິ່ນເລີຍ. ຢາບ່າວຊາຍກໍໄດ້ໄປກົດເອົາເງິນຮຽບຮ້ອຍ. ໄປ ບໍ່ຫຼາຍຢາຍຫາພີ່ນ້ອງ ໄປ. ໂອ້ ເກືອບລືມກະແຈລົດເລີຍ. ໄປພີ່ນ້ອງ ເຂົ້າໄປໃຫ້ນ້ອງເພິ່ນ. ບ່າວຊາຍຍັງບໍ່ທັນໄດ້ສວຍໜ້າສວຍຕາພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີ. ເປັນຈັ່ງໃດບາດນີ້? ດີແລ້ວ. ດີແລ້ວ. ໂດຍ. ອາການດີແລ້ວເນາະ. ກະວ່າຈັກໂມງຊິໄດ້ອອກ? ຍັງບໍ່ຮູ້. ແຕ່ວ່າສາຍຕອນນີ້ກະ ຍັງຄິດວ່າ ຮະ? ຄິດວ່າ ໄປກົດເອົາເງິນຫັ້ນແຫຼະ ເງິນທີ່ຫຍັງ ຜູ້ໃຫຍ່ເພິ່ນຝາກມາໃຫ້ນ້ອງຊື້ຄ່າຢູກຄ່າຢານະ ຫຼືວ່າຫຍັງ ໃຊ້ຄ່າຢູກຄ່າຢາ ທາງຜູ້ໃຫຍ່ ແມ່ໃຫຍ່ເພິ່ນຝາກມາ. ຢູ່ນຳກັນເນາະ. ສະບາຍດີເດີແມ່. ມື້ນີ້ໄດ້ອອກບໍ່? ອອກ. ມື້ນີ້ເຫາະ? ຈັກມື້ແລ້ວຢູ່ນີ້? ວັນນີ້. ວັນນີ້. ໂອ້ ໄຄຢູ່ໄດ້ອອກໄວເນາະ. ເຫັນຕອນທີ່ອ້າຍລູກບ່າວອານົງຢູ່ຫັ້ນ ສີ່ມື້ ສາມສີ່ມື້ເພິ່ນໄດ້ອອກ. ແບບວ່າບໍ່ແຂງແຮງນະ ແມ່ບໍ່ແຂງ ແຂງແຮງ. ໂດຍ ນີ້ຖືວ່າແຂງແຮງເນາະ ອອກໄວ. ແຂງແຮງກໍໄດ້ອອກໄວ ແຕ່ບໍ່ແຂງແຮງນີ້ແພດເພິ່ນບໍ່ຢາກໃຫ້ອອກນະ ສ່ວນຫຼາຍ. ຢູ່ນີ້ເນາະ. ຖ້າເພິ່ນແຂງແຮງນະ. ໂຕຜູ້ສະຫຼົບມື້ຄືນຫັ້ນບໍ? ຈົນເພິ່ນ ຂະຫຍັນຈົນເພິ່ນອັນນັ້ນພຸ້ນແຫຼະ ຕາມເບິ່ງ ຈົນແບບວ່າ ຈົນວ່າແພດບໍ່ເປັນຫ່ວງແລ້ວຈຶ່ງໄດ້ອອກ ຕາມເບິ່ງ. ແຕ່ນ້ອງບຸດສະບານີ້ໄດ້ອອກແລ້ວມື້ນີ້ເນາະ ພໍດີອອກພ້ອມກັນຈ້ະ. ອອກພ້ອມກັນ. ຈັກໂມງແທ້ 9 ໂມງ 10 ໂມງ. ນີ້ກໍ 9 ໂມງ. 10 ໂມງ. 9 ໂມງ 10 ໂມງນະພີ່ນ້ອງ. ເຂົາຢານ້ອງຈ່າຍແລ້ວບໍ່? ຍັງ ບັດຊິເມືອ ບັດເມືອພຸ້ນ. ກໍດີແລ້ວ ດີໄປກົດເງິນທັນ ເຮົາໄປຖອນເງິນ. ນີ້ກໍມີຢືມເຂົາ. ເອີ ບໍ່ໄດ້ຢືມແລ້ວ ບັດນີ້ມີອັນນັ້ນແລ້ວເດ້ ມີຜູ້ໃຫຍ່ເພິ່ນຊ່ອຍແລ້ວກໍດີແລ້ວ. ນ້ອງກໍ ຄັນໄປຫາຮັບຈ້າງກໍເກັບເອົາໄວ້ ເອົ້າ. ນີ້ກໍໃສ່ຄ່າຢາ. ໝົດຫຼາຍຢູ່ເດ້. ຫຶ? ໝົດຫຼາຍ. ໝົດຫຼາຍ. ໂດຍ. ໝົດໃຫ້ໄດ້ແນວໄດ້ເຂົ້າໂຮງພະຍາບານເນາະ ຕ້ອງໄດ້ເສຍຢູ່ແລ້ວ ບໍ່ເສຍໜ້ອຍກໍເສຍຫຼາຍ. ເປັນລ້ານ ລ້ານປາຍ ເຖິງຄ່າຊື້ກິນເສຍ. ຄັນໄດ້ເຂົ້າໂຮງໝໍຕ້ອງຂັ້ນຕ່ຳແລ້ວນະ ລ້ານປາຍ ຖ້າສູງກໍ 6-7 ລ້ານພຸ້ນນະ. ໄຄແຕ່ວ່າເປັນບໍ່ໜັກ ຖ້າເປັນໜັກຊິເອົາເງິນມາແຕ່ໃສ. ໄຄແນ່ແລ້ວເນາະ. ໂດຍ. ຊ່ວຍລາວໄປລ້າງໜ້າ ຄືວ່າ ເພິ່ນເອົານ້ຳອັນນີ້ຕົກໆໃສ່ໃຫ້ມັນຊຶມ. ທີນີ້ເພິ່ນເຈາະເລືອດມື້ວານ. ເປັນເສັ້ນແລ້ວ. ໄຄດີ ໄຄແນ່ ຈະໄດ້ອອກເມືອ ອອກນຳກັນພຸ້ນແຫຼະ ອອກ ໃສ່ກໍອອກເມືອນຳກັນນັ້ນແຫຼະ ເພາະວ່າເມືອສົ່ງນ້ອງເພິ່ນ ແລ້ວກໍຈຶ່ງໄດ້ອອກເມືອເຮືອນ. ແມ່ລາວໄປໃສ? ແມ່ນ້ອງ ເພິ່ນເຂົ້າມາ. ເພິ່ນນັ່ງຫຼາຍບໍ່ໄດ້ເນາະ. ກິນແລ້ວເຂົ້າແມ່? ແລ້ວ. ກິນເຂົ້າ ກິນຫຍັງ ອອກໄປກິນຢູ່ນອກ. ນ້ອງກໍກິນແລ້ວເນາະຕອນເຊົ້າ. ໂດຍ. ບໍ່ໄດ້ອັດປະຕູສຽງດັງ. ໄດ້ຍິນໄດ້ສຽງຫຼາຍຄົນເດ້. ໄດ້ຍິນແລ້ວ. ໄດ້ຍິນຢູ່ ບໍ່ໄດ້ສ່ຳໂຕຢູ່ ບໍ່ໄດ້ສ່ຳຢູ່ໂຮງໝໍແຂວງ ຢູ່ໂຮງໝໍແຂວງດັງກວ່ານີ້ອີກ ຄົນຫຼາຍ. ໄປຕອນໃດ? ຕອນນັ້ນເທື່ອໜຶ່ງ. ໄປສົ່ງແມ່. ວ່າຍັງບໍ່ທັນເຄີຍໄປ. ເທື່ອໜຶ່ງໄປແລ້ວ ຢູ່ນີ້ໄດ້ໄປກໍບໍ່ແມ່ນໄດ້ໄປນອນ ຕົວເອງບໍ່ໄດ້ເຈັບນະ ໄປສົ່ງຜູ້ອື່ນໄປເບິ່ງ. ນອນກໍຍາກນະໂຮງໝໍ ທໍລະມານ ບໍ່ຄືຢູ່ເຮືອນເຮົາ ນອນຫຼັບໆຕື່ນໆ ຄືມື້ຄືນ ຈັກໜ້ອຍຕື່ນມື້ນີ້ ຈັກໜ້ອຍຕື່ນມື້ນັ້ນ. ຫຼັບແຕ່ໜ້ອຍດຽວ. ຫຼັບຕື່ນ ຫຼັບຕື່ນ. ບໍ່ເປັນຊິນອນ. ແບບຢ່າງເກັ່ງກໍຊົ່ວໂມງໜຶ່ງ ໄປໃສ? ຄັນເຖົ້າແຮ່ງ ຢາກເປັນເວັນ. ເມື່ອຍເດ້ຢູ່ ມັນມີນ້ຳຢອກນ້ຳຢາຫຼາຍຊະນິດ. ຄັນຢູ່ເຮືອນໄຄແນ່ ຫຼັບ ຫຼັບແບບຍາວເລີຍນະຢູ່ເຮືອນ ຈົນຮອດຊົ່ວໂມງຕື່ນນັ້ນແຫຼະ. ໄປໃຫ້ພໍ່ເພິ່ນໄປ ເພິ່ນຄາຕີນຄາເຂົາ. ເອົາມາຜ່າເຕົ້າຜ່າໃນ ມີຫຍັງວ່າເປັນຊອກພຸ້ນ. ນີ້ເມືອກໍໃນງານກຳຢູ່ເຮືອນນີ້ບໍ່? ທາງບ້ານເຂົາເຮັດກຳຫຍັງນີ້? ກໍຢູ່ກິນນ້ຳຮ້ອນບໍ່? ກິນນ້ຳຮ້ອນຄືກັນ. ບ້ານ ບ້ານໃດ? ບ້ານໂທນນ້ອຍ. ໂທນນ້ອຍ ໂອ້ ໃກ້ໆ ໃກ້ເຕີບແລ້ວ. ໄປບ້ານກິດຈະກຳໃຫຍ່ກໍສ່ຳ ບໍ່ໄດ້ ເພິ່ນໄກກວ່າ ເຂົ້າໄປໃນອີກເນາະ. ເພິ່ນບ້ານຢູ່ໃນ ບ້ານອັນນັ້ນ ຜົວສາວນິດ ແມ່ນບໍ່? ຊື່ຫຍັງວະ ສອນເພັດ ຈັກບໍ່? ພີ່ນ້ອງກັນນະ ເມຍເພິ່ນກະເປັນນ້ອງຂອງຂ້ອຍ. ສອນເພັດ ເປັນລູກເອື້ອຍລູກນ້ອງບໍ່? ລູກເອື້ອຍລູກນ້ອງ ເຮືອນໃກ້ກັນເລີຍ. ບໍ່ໃສ່ກິນເຂົ້າ ກິນແລ້ວ ໄປກິນເຂົ້າປຽກ ກິນເຂົ້າມັນແບບເຮົາບໍ່ໄດ້ນອນ ກິນເຂົ້າບໍ່ຢາກແຊບປານໃດ ສົດນ້ຳນອນເນາະ. ໂດຍ ມັນບໍ່ຢາກແຊບ ຢາກນົວ ມັນເປັນແບບ ຕົວນີ້ກໍເອົາອອກບໍ່ໄດ້ນະ. ຄັນເລືອດບໍ່ອອກຊິອອກໄດ້ຢູ່ ແຕ່ຕ້ອງດຶງເບິ່ງ ຖ້າເລືອດອອກກໍອອກບໍ່ໄດ້ ເພາະມັນຕັນເລືອດເດ້. ເປັນເຊົານະ ເຊົາແລ້ວ. ແນວນີ້ມັນເປັນເລືອດເນາະ ສີດຳໆ ດຳແລ້ວ ຂ້ອຍຍັງບໍ່ເຄີຍສົ່ງສະໂລມຈັກເທື່ອ. ນີ້ກໍຄັ້ງແລກແລ້ວນີ້ສົ່ງສະໂລມ ຊິເຄີຍສົ່ງຈັກເທື່ອ. ໂອ້ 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 ມີຖົງ ມີແຕ່ສັກ ສັກນີ້ ຄວາມມັນເຈັບ ໂອ້ ນ້ຳຢາເຂົ້າ. ນີ້ບໍ່ເຈັບບໍ່ສັກ? ສັກຢາບໍ່ເຈັບ? ເຈັບ ຈົນຢາກໄຫ້ເພິ່ນເລີຍ. ຕອນນ້ຳຢາເຂົ້ານະເຈັບ. ເອົາໄປຖິ້ມຢູ່ນອກ ເຈັບອີ່ຫຼີ. ເພາະເຂົາສັກຢາ ຈົນໜ້າຊີດເນາະ ຈົນຫຼັບຕາແບບ ແຕ່ວ່າເປັນມື້ເຈັບມື້ດຽວຈົນໜ້າຊີດ ຕາໂກະຈ່ອຍເລີຍ ມື້ດຽວພຸ້ນນະ. ຖ້າຫຼາຍມື້ອີກ ໂອ້ຍ ຖ້າຫຼາຍມື້ກວ່ານີ້ບໍ່ຈັກພີ່ນ້ອງ ເຈັບແບບບໍ່ຈັກຊິອັນນັ້ນເລີຍ. ວູບລົງບາດດຽວເລີຍ. ມີແຕ່ມື້ດຽວເນາະ. ໂດຍ ພັກຟື້ນມື້ອື່ນມື້ຮື ຄັນດີກໍໄປຮັບຈ້າງ. ໂອ້ຍ ກໍພັກຟື້ນຫັ້ນແຫຼະ ນ້ອງເຕັກກໍທິດໜຶ່ງ ບໍ່ເຂົ້າໄປດອກ ບໍ່ມີເງິນໃຊ້ເລີຍ ບໍ່ໄປ. ສວນມັນກໍຊິແລ້ວແລ້ວ ເຂົາແລ້ວສວນມັນ ມີບ່ອນໄປຮັບຈ້າງ. ແມ່ນບໍ່ມີກໍຖ້າມີພຸ້ນແຫຼະ ຢູ່ແລ້ວບໍ່ມີເງິນ ຢູ່ຈົນຖ້າມີຕິ. ບັກດຳໆ ດຳ ເຂົາໃສ່ຢູ່ເສັ້ນມັນ. ເອົ້າ ມັນໃຫ້ມັນເຂົ້າຕາມເສັ້ນ. ເຈັບ ເຈັບ. ຂອງມັນເຈັບບໍ? ຈັກຈັ່ງໃດເນາະ ນ້ຳມັນຈຶ່ງເຂົ້າ ມັນຍັງງຶດຢູ່ ແບບນ້ຳເປັນຖົງກໍໄຫຼເຂົ້າ. ອັນນັ້ນມັນເຂົ້າຢູ່ໃນເສັ້ນ ມັນເປັນແບບ ມັນເປັນຢູ່ໃນເຂັມ ເປັນແບບນ້ຳສີດເຂົ້າ ກັບເຮົາປຸງ ຕໍ່ໃສ່. ຖ້າປ່ອຍແຮງກໍຢ້ານເສັ້ນເລືອດແຕກເລີຍ ຕາມເບິ່ງ. ບໍ່ ກໍບໍ່ ແຮງແຕກໃນຄັນປ່ອຍແຮງ ຕາມເບິ່ງ. ບໍ່ ມັນກໍຂຶ້ນກັບອັນນີ້ນະ ຕົວນີ້. ແຕ່ວ່ານີ້ເພິ່ນບໍ່ໄດ້ສັກຫຍັງໝົດບໍ່? ໝົດແລ້ວ. ມີແຕ່ລໍຖ້າເມືອ ສັກຢາສາມເຂັມ ກະວາງຢາ ສົ່ງນ້ຳ. ຖົງນ້ຳຖົງໜຶ່ງ. ໝົດລ້ານປາຍ ລ້ານປາຍກໍບອກ ຕອນນັ້ນຊື້ກິນຊື້ຢາອີກເດ້ ສະເພາະແຕ່ຄ່າຢູກຄ່າຢາ ຍັງບໍ່ຮູ້ເລີຍວ່າຈັກຊິເສຍເທົ່າໃດ. ຍັງບໍ່ທັນຮູ້. ໂດຍ. ເຮົາອອກປຶບໄປແລ້ວກໍຊິໄລ່ ມີແຕ່ໄລ່ ນ້ອງໄລ່ແລ້ວຊື້ຫັ້ນຊື້ນີ້ ຊື້ຂອງກິນຂອງຢາ ຮອດໄດ້ລ້ານປາຍ ຖ້າຊິລວມກັບຄ່າຢາ ແຕ່ຄ່າຢາຍັງບໍ່ທັນໄດ້ຈ່າຍ ຖືກເທົ່າໃດ. ກໍດີທີ່ມີຜູ້ໃຫຍ່. ກຳລັງເຜົາແລ້ວ ກຳລັງເຜົາ ລໍເວລາກັບບ້ານ. ສຽງຄົນນ້ອຍ. ເອີ ພີ່ນ້ອງເອີຍ ກະບາດນີ້ ທາງບ່າວຊາຍກະໄດ້ອອກໄປເອົາເງິນ ຫຼືວ່າເປັນເງິນທີ່ຜູ້ໃຫຍ່ເພິ່ນຝາກມາຊ່ວຍເຫຼືອທາງນ້ອງບຸດສະບາ ກະດຽວຊິ ກະຂໍຂອບໃຈທີ່ວ່າຜູ້ໃຫຍ່ໃຫ້ບ່າວຊາຍເປັນສະພານບຸນໃຫ້ນ້ອງ ກະບ່າວຊາຍກະຊິໄດ້ເຂົ້າມາໃຫ້ເງິນໃຫ້ນ້ອງ ເພາະວ່າໃຫ້ນ້ອງເພິ່ນໄດ້ໃຊ້ຂະຍຸກຂະຍາເລີຍ ເພາະວ່ານ້ອງເພິ່ນວ່າຊິອອກມື້ນີ້ນີ້. ມີທັງສອງຜູ້ໃຫຍ່ເພິ່ນຝາກມາ ແຕ່ວ່າລວມໝົດນີ້ ຜູ້ໃຫຍ່ຝັ່ງໄທເພິ່ນຝາກໃຫ້ 1000 ບາດ ເປັນຈຳນວນເງິນ 670,000 ແລ້ວກະຜູ້ໃຫຍ່ຢູ່ເຢຍລະມັນໃຫ້ນ້ອງ 1,600 ຫຼືວ່າ 1,600 ແຕ່ວ່າ ອີ່ຫຍັງວະ ເຂົາຫັກກະເຫຼືອ 1,545 ກະໄດ້ເປັນເງິນ 1,046,000 ໃຫ້ນ້ອງໄປຊື້ຂະຍຸກຂະຍາ. ແຕ່ວ່າບໍ່ພໍກະນ້ອງຕື່ມເອງ. ມີແຕ່ຂໍຂອບໃຈທາງຜູ້ໃຫຍ່ຢູ່ເຢຍລະມັນ ອ້າຍບ່າວ ແລ້ວກະແມ່ ຫຼືວ່າເອື້ອຍນີ້ແຫຼະ ຢູ່ຝັ່ງໄທ ເພິ່ນຝາກມາໃຫ້ນ້ອງໃຊ້ຂາຢາ. ມີແຕ່ຂໍຂອບໃຈເພິ່ນ. ກ່ອນອື່ນໝົດ ນ້ອງກໍຂໍຂອບໃຈອ້າຍບ່າວຊາຍທີ່ເຂົ້າມາເບິ່ງ ແລະກໍຂໍຂອບໃຈແມ່ທາງຝັ່ງໄທທີ່ຝາກ ແລະພໍ່ທາງເຢຍລະມັນທີ່ຝາກເງິນມາຊ່ວຍລູກຈ່າຍຄ່າຢູກຄ່າຢາ. ຂໍໃຫ້ເພິ່ນຈົ່ງມີສຸຂະພາບເຂັ້ມແຂງແຂງແຮງ, ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ, ອາຍຸໝັ້ນຂວັນຍືນ, ໃຫ້ໄດ້ສົມດັ່ງປາດຖະໜາ, ເຮັດງານປະການໃດກໍຂໍໃຫ້ປະສົບຜົນສຳເລັດ, ເດີນທາງໄປມາກໍຂໍໃຫ້ລອດປອດໄພທຸກເສັ້ນທາງເດີ ສາທຸ. ໂອເຄ ແຕ່ວ່າເພິ່ນ ອັນນັ້ນ ຢູ່ເຢຍລະມັນ ຈັກຊິໃຫ້ເອີ້ນໃດ ເພິ່ນວ່າເອີ້ນອ້າຍບ່າວນີ້ແຫຼະ ອ້າຍບ່າວ ເພິ່ນໃຫ້ມາຂະຍຸກຂະຍາ ເປັນເລັກໆນ້ອຍໆ ເພິ່ນວ່າ ໃຫ້ນ້ອງຊື້ຂະຍຸກຂະຍາ ໃສ່ຂະຍາຫັ້ນແຫຼະ. ອັນນີ້ຖາມໄດ້ບໍ່? ແຫວນນີ້ມີຄົນໝັ້ນແລ້ວບໍ່? FC ຄອມເມັນ. ບໍ່ ແຫວນນີ້ໃສ່ມາແຕ່ນ້ອຍ. ຫຼາຍປີແລ້ວ 7-8 ປີແລ້ວ ໃສ່ ໃສ່ນິ້ວນີ້ກໍບໍ່ໄດ້ ເພາະວ່າແຫວນມັນນ້ອຍ ກໍເລີຍໄດ້ໃສ່ນິ້ວໂຕນີ້. ບໍ່ມີໃຜໝັ້ນ ໃສ່ເອງ. ໃສ່ເອງໄປກ່ອນ. ຍັງໂສດຢູ່. ນີ້ຈັກໂມງແລ້ວ? ບໍ່ຮູ້. ຈັກໂມງຊິໄດ້ອອກເມືອ? ແພດເພິ່ນບໍ່ທັນໄດ້ເຂົ້າມາ. ບໍ່ໄດ້ໄປຖາມເພິ່ນ ດຽວໄປຖາມກ່ອນເນາະ ແລ້ວມັນແລ້ວໄປຖາມ. ເພາະວ່າອອກໄປຢູ່ເຮືອນມັນຈຶ່ງໄດ້ງ່າຍ ມັນສຳບາຍແດ່. ກິນແລ້ວຢູກຢາເນາະ. ກິນແລ້ວ. ກໍສູ້ໆ ເພາະວ່າກໍຍັງດີມີຜູ້ໃຫຍ່ເພິ່ນຊ່ວຍຊື້ຢາໃຫ້ນ້ອງເລີຍ. ເຊິ່ງບ່າວຊາຍກໍຂອບອົກຂອບໃຈຫັ້ນແຫຼະ ທາງຜູ້ໃຫຍ່. ທີ່ອີ່ຕົນສົງສານນ້ອງ ໃຫ້ບ່າວຊາຍເປັນສະພານບຸນ ພີ່ນ້ອງເອີຍ. ມີແຕ່ເກັບໄວ້. ຖ້າບໍ່ພໍກະ ບາງທີບ່າວຊາຍຊິເອົາເງິນບ່າວຊາຍໃຫ້ອີກຕື່ມ ແຕ່ວ່າຄືຊິພໍຢູ່ດອກ ຫຼາຍເຕີບ. ລວມທັງໝົດກະເທົ່າໃດ ນັບເບິ່ງ. ເທົ່າໃດ? ຊິໄດ້ຍິນບໍ່ນັບຄ່ອຍ? 9 10 11 13 14 15 16 17 18 21 22 23 25 26 27 28 29 30 31 32 33 34 35. ເທົ່າໃດ 35? ບໍ່ຮູ້. ອ້າວ ລວມເທົ່າໃດ? 35 ໃບ. ໃບ 50 35 ໃບເທົ່າໃດ? 40 ໃບກໍ 2 ລ້ານ ມີ 35. ເອົ້າ ນັບເປັນແສນແລ້ວດີກວ່າ. ລ້ານເຈັດ ແມ່ນບໍ່? ເອີ 1,750,000. ໂອເຄ ມີແຕ່ຈັ່ງຊັ້ນແຫຼະ ພັກຜ່ອນ ນອນພັກ. ມາ ດຽວໄປຈົບຄລິບກ່ອນ. ໄປພີ່ນ້ອງ ດຽວໃຫ້ນ້ອງເພິ່ນນອນພັກ ເພາະວ່າຢ້ານເພິ່ນເມື່ອຍ ຖ່າຍດົນກະ ເພາະວ່ານ້ອງເພິ່ນກະຫາຍດີແລ້ວພີ່ນ້ອງເອີຍ. ກະມື້ນີ້ຊິໄດ້ອັນນັ້ນແຫຼະ ອອກເດີນທາງພີ່ນ້ອງເອີຍ. ໂອ້ຍ ບ່າວຊາຍກະຊິອອກເດີນທາງພ້ອມກັນກັບນ້ອງເພິ່ນແຫຼະພີ່ນ້ອງ. ກະບໍ່ທັນໄດ້ເມືອ ກະເບິ່ງນ້ອງເພິ່ນໄປຕະຫຼອດ ຫຼືວ່າແນະນຳແພດ ຫຼືວ່າເບິ່ງແພດແຫຼະພີ່ນ້ອງເອີຍ. ກ່ອນອື່ນກະບ່າວຊາຍກະຂໍຂອບໃຈເດີ ແມ່ຮັກ ຫຼືວ່າແມ່ຢູ່ຝັ່ງໄທ ທີ່ຍື່ນມືເຂົ້າມາຊ່ວຍບ່າວຊາຍ ແລ້ວກະໃຫ້ເງິນບ່າວຊາຍອີກໃສ່ນ້ຳມູກນ້ຳມັນ. ກະຂອບໃຈທາງແມ່ຫຼາຍໆເດີ. ແລ້ວກະຂໍຂອບໃຈທາງອ້າຍບ່າວທີ່ຢູ່ເຢຍລະມັນ ທີ່ໃຫ້ບ່າວຊາຍເປັນສະພານບຸນໃຫ້ ກະໃຫ້ອ້າຍບ່າວຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ແລ້ວກະແມ່ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ພ້ອມຄອບພ້ອມຄົວ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ລົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ນີ້ໄປເດີ. ມີແຕ່ວ່າພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າພີ່ນ້ອງ ກະຊິໄດ້ຖ່າຍຕອນທີ່ນ້ອງເພິ່ນເມືອເຮືອນ ບາງທີກະຊິໄດ້ຖ່າຍຕອນຮອດເຮືອນ ຫຼືວ່າຮອດຈອດເຖິງ ຫຼືວ່າເປັນ ຫຼືວ່າຫາຍ ຫຼືວ່າຮອດເຮືອນຫັ້ນນະ ກະຊິໄດ້ຖ່າຍນ້ອງເພິ່ນວ່າຮອດເຮືອນຮອດຊານແລ້ວ ຫຼືວ່າຫາຍເປັນຫ່ວງ ຢ້ານພໍ່ແມ່ FC ເພິ່ນເປັນຫ່ວງເປັນໃຍພີ່ນ້ອງເອີຍ. ມີແຕ່ວ່າພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍກະໄດ້ຂໍຕົວລາໄປກ່ອນ ພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.